ແຂວງຈຳປາສັກຝຶກອົບຮົມວຽກງານສຳຫຼວດພົນລະເມືອງໃຫ້ແກ່ພະນັກງານຂັ້ນເມືອງ. ກອງປະຊຸມຝຶກອົບຮົມຄູຝຶກຂັ້ນເມືອງ ແລະ ວຽກງານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ທີ່ແຂວງຈຳປາສັກ. ພິທີໄດ້ຈັດຂຶ້ນໃນວັນທີ 30 ກັນຍາ ຢູ່ທີ່ຫ້ອງປະຊຸມສະຖາບັນການເງິນການບັນຊີພາກໃຕ້. ໃຫ້ກຽດເປັນປະທານຂອງທ່ານປະລິນຍາເອກ ຄຳປະຈັກ ແກ້ວພູວົງ ຮອງຫົວໜ້າພະແນກການເງິນແຂວງ. ມີຄະນະວິຊາການຈາກສູນສະຖິຕິແຫ່ງຊາດ ກະຊວງການເງິນ, ມີຂະແໜງການທີ່ກ່ຽວຂ້ອງ ແລະ ນັກສຳມະນາກອນທີ່ເປັນຄູຝຶກຈາກເກົ້າເມືອງ ໜຶ່ງນະຄອນເຂົ້າຮ່ວມ. ທ່ານປະລິນຍາເອກ ຄຳປະຈັກ ແກ້ວພູວົງ ຮອງຫົວໜ້າພະແນກການເງິນແຂວງ ໃຫ້ກຽດກ່າວເປີດພິທີຝຶກອົບຮົມ ແລະ ກ່າວມີຄຳເຫັນວ່າ ວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ໄດ້ຈັດຕັ້ງປະຕິບັດໃນທຸກໆ 10 ປີ ເຊິ່ງມີຈຸດປະສົງແມ່ນເພື່ອເກັບກຳສະຖິຕິພົນລະເມືອງລາວ ແລະ ຕ່າງປະເທດທີ່ດຳລົງຊີວິດຢູ່ລາວ, ທັງເກັບກຳສະພາບການຂະຫຍາຍຕົວຂອງພົນລະເມືອງ ແລະ ເກັບກຳສະພາບທີ່ຢູ່ອາໄສຂອງພົນລະເມືອງ, ເພື່ອເກັບກຳຂໍ້ມູນພື້ນຖານຂອງພົນລະເມືອງລາວ ກ່ຽວກັບການສຶກສາ, ດ້ານສາທາລະນະສຸກ, ຄຸນລັກສະນະທີ່ຢູ່ອາໄສ, ການດຳລົງຊີວິດ, ສະພາບຄວາມພິການ ແລະ ສະພາບການຍົກຍ້າຍຂອງພົນລະເມືອງ, ເກັບກຳສະພາບກຳລັງແຮງງານ ແລະ ສະພາບການມີວຽກເຮັດງານທຳ, ສ້າງຖານຂໍ້ມູນໃຫ້ແກ່ການຄາດຄະເນພົນລະເມືອງ ໃນການສຳຫຼວດສຳມະໂນຄົວ ແລະ ຂຶ້ນທະບຽນພົນລະເມືອງ, ສ້າງ ແລະ ປັບປຸງລະບົບຂໍ້ມູນຂ່າວສານ, ສະຖິຕິດ້ານຕ່າງໆ ໃຫ້ມີຄວາມຄົບຖ້ວນສົມບູນຍິ່ງຂຶ້ນ, ໃຫ້ທຽບທັນກັບພາກພື້ນ ແລະ ສາກົນ. ສຳຫຼວດຂໍ້ມູນທາງດ້ານເສດຖະກິດ ແລະ ສະພາບທ່າອ່ຽງໃນດ້ານສັງຄົມ ແລະ ຄວາມສະເໝີພາບຍິງຊາຍ. ສຳລັບຈຸດປະສົງຕົ້ນຕໍຂອງການຝຶກອົບຮົມຄັ້ງນີ້ ແມ່ນເພື່ອຝຶກອົບຮົມຄູຝຶກຂັ້ນເມືອງ ເພື່ອໃຫ້ມີຄວາມຮູ້ຄວາມເຂົ້າໃຈກ່ຽວກັບກອບແນວຄວາມຄິດ, ຈຸດປະສົງ ແລະ ວິທີການຈົດກ່າຍແບບສອບຖາມໃນລະບົບຄາປີ ໃຫ້ມີຄວາມເປັນເອກະພາບຢ່າງເລິກເຊິ່ງ. ຮັບປະກັນສາມາດສືບຕໍ່ຈັດຝຶກອົບຮົມໃຫ້ຄູຝຶກຂັ້ນເມືອງ. ເພື່ອເສີມສ້າງຄວາມຮູ້ຄວາມເຂົ້າໃຈກ່ຽວກັບໜ້າທີ່ຄວາມຮັບຜິດຊອບຂອງຄູຝຶກ, ນັກກວດກາ ແລະ ນັກເດີນສຳຫຼວດ, ລວມທັງວິທີການ ແລະ ຂັ້ນຕອນໃນການເກັບກຳຂໍ້ມູນພາກສະໜາມ. ເອກະພາບກ່ຽວກັບແຜນການຝຶກອົບຮົມສຳລັບຄູຝຶກຂັ້ນເມືອງ, ຈຳນວນເຂດສຳຫຼວດ, ຈຳນວນນັກເດີນສຳຫຼວດ, ນັກກວດກາທີ່ຮັບຜິດຊອບ, ຈັດຕັ້ງປະຕິບັດການເກັບກຳຂໍ້ມູນພາກສະໜາມ. ການຝຶກອົບຮົມຈະໄດ້ດຳເນີນໄປເປັນເວລາ 10 ວັນ, ເຊິ່ງນັກສຳມະນາກອນຈະເປັນເຈົ້າການຝຶກອົບຮົມ, ຮັບເອົາຄວາມຮູ້, ເຕັກນິກ, ວິທີການ ສຳລັບການຈັດຕັ້ງປະຕິບັດການເກັບກຳຂໍ້ມູນພາກສະໜາມ ເພື່ອເປັນທິດທາງໃນການຈັດຕັ້ງປະຕິບັດ ແລະ ເຮັດວຽກຮ່ວມກັນໃນຕໍ່ໜ້າ.